ເຂົ້າມາທີ່ Google Chrome ພິມ m.facebook.com ເພື່ອຈະເຂົ້າມາຈັດການເຟສບຸກຂອງເຮົາເນາະ. ໂອເຄ ເຂົ້າມາທີ່ເພຈ ຄລິກ Edit Page ເຂົ້າ Page Info ເນາະ ແລ້ວກໍພິມຊື່ຂອງເຮົາລົງໄປ. ເຮົາຢາກເພີ່ມຊື່ອີ່ຫຍັງກໍເພີ່ມໄດ້ ແຕ່ເຮົາບໍ່ສາມາດລົບຊື່ເດີມຂອງເຮົາອອກໄດ້ ມີແຕ່ວ່າເຮົາເພີ່ມເຂົ້າມາໄດ້. ຄັນຖ້າເຮົາເພີ່ມເຂົ້າມາລະແມ່ນວ່າໄດ້ ຄັນຖ້າວ່າລົບອອກໄປແມ່ນບໍ່ໄດ້ເນາະ. ແມ່ນກະປ່ຽນຊື່ແບບນີ້ ກະກົດດຳເນີນຕໍ່ປານນັ້ນນະ. ໂອເຄ ກົດດຳເນີນ ດຳເນີນ. ໂອເຄ ເຫັນບໍ່ ມັນກະຈະບອກວ່າ ຄຸນກຳລັງຂໍປ່ຽນຊື່ ຕໍ່ໄປນີ້ຂໍບົນເພຈຂອງຄຸນ. ແລ້ວກະເຮົາກະຢືນຢັນຄຳຂໍຮ້ອງປ່ຽນແປງເນາະ ແລ້ວເຮົາກໍຈະມາຖ້າເບິ່ງວ່າມັນຈະປ່ຽນບໍ່. ນີ້ ຕົກລົງເລີຍ ກຳລັງພິຈາລະນາຕວດຄຳຂໍປ່ຽນຊື່ຂອງຄຸນ ແລ້ວມັນຈະປ່ຽນບໍ່ນີ້? ແລ້ວກໍກົດຕົກລົງເລີຍ. ມັນປ່ຽນໄດ໋ເນາະ ມັນປ່ຽນ ມັນກໍຈະປ່ຽນເປັນຊື່ແນວນີ້ຂອງເຮົາເນາະ.